ຄວາມແຮງມັນ ແປດອະເຕີດຮະ. ປະຊາຊົນ ໝົດແລ້ວນ້ຳນີ້ເນາະ ໝົດລະ. ໄຟລາມປ່າເນາະ ໄຟແຕ່ວານນີ້ ໄຟແຕ່ວານນີ້ພຸ້ນບໍ? ເປັນຕາຢ້ານເນາະ ອັນຕະລາຍອີ່ຫຼີ. ມັນມາແຕ່ເຂົາວ່າມັນມາແຕ່ທາງພຸ້ນ ນີ້ໄດ໋ ແມ່ນລະ. ວານນີ້ມັນລາມຮອດນັ້ນມັນຫົວ. ໂອ້ ລົມແຮງພີ່ນ້ອງເອີຍ ໄຟລາມປ່າ ໄຟລາມປ່າຊິເຂົ້າມາເຮືອນປະຊາຊົນນີ້ ເຮືອນກຳລັງກໍ່ ຕາຢ້ານເທົ່າໃດພີ່ນ້ອງເອີຍ. ຍາມແລ້ງ ຍາມຮ້ອນແບບນີ້ແຫຼະອັນຕະລາຍເນາະ. ເອົາແມ່ ອັນນັ້ນ ເອົາແມ່ອ້າຍ ຖອນໄປແມ່ນີ້ ຫຍ້ານີ້ບໍ່ໃຫ້ມັນອັນນີ້ ງ່າໄມ້ງ່າຕອກນີ້ ແກ່ໄປໄກໆ ພຸ້ນໄປ. ດຶງໄປພຸ້ນ ເພາະວ່າຢາມັນຢູ່ໃນນີ້. ຊ່ອຍກັນພີ່ນ້ອງ ຊ່ອຍ ອັນຕະລາຍນະ ມາຊ່ອຍເພິ່ນ ເພາະວ່າໄຟລາມປ່າ ນີ້ ໄຟລາມປ່າ ເກີດຝົນ ມື້ນີ້ພັດລົມ ລົມແຮງໆ ເກັບຫຍ້າ ຕາຢ້ານເນາະ ລາມຈົນໝົດແລ້ວເນາະ ເຮືອນຫຼັງນີ້ນະ ຫາກະເຮັດເດ້ພີ່ນ້ອງ. ໂອ້ຍເນາະ ນີ້ນະ ນີ້ນະ ຢ້ານຕົ້ນອັນນີ້ເນາະ. ແມ່ນແຫຼະ ເຮືອນເພິ່ນ ເຮືອນເພິ່ນນີ້ອ້າຍ ເຮືອນເຂົາເຮັດໃໝ່ ເຮືອນເຂົາໄອ້ຝົນ. ໂອ້ ເຈົ້າຂອງລາວເດ້ຊະ ບໍ່ເຫັນ ບໍ່ມາເບິ່ງບະ. ໂອ້ຍ ເຮືອນກໍຫາຊີວິດຂຶ້ນໃໝ່ ປຸກໃໝ່ ນັ້ນແຫຼະເບິ່ງ. ຊົງແຕ່ຕາຢ້ານແທ້ພີ່ນ້ອງເອີຍ ຍາມຮ້ອນບັດນີ້ອັນຕະລາຍເດີ ລະມັດລະວັງ. ທາງຊາວບ້ານເພິ່ນກໍມາຊ່ວຍ ມາຊ່ວຍອັນນັ້ນເອົາ ພົດໄມ້ພົດຕອກ ຫຍັບອອກໄກໆ ຕ້ອງລະວັງເນາະ ລະມັດລະວັງ. ໂອ້ ອອກຈາກເຮືອນນະ ເຈົ້າຂອງເຮືອນເພິ່ນກໍມາແລ້ວພີ່ນ້ອງເອີຍ ເຮືອນເພິ່ນຢູ່ໃກ້. ພີ່ອ້າຍດຶງອັນນີ້ ພີ່ອ້າຍ ພີ່ລະ ນີ້ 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 ພີ່ ພີ່ ມາດຶງງ່າໄມ້ນີ້ອອກຈາກເຮືອນນີ້ໄວ້. ນີ້ເດ້ງ່າໄມ້ມັນດອກນີ້ ເອົານີ້ ນີ້ງ່າໄມ້ນີ້. ເອົາ ເອົາ ໂອ້ ນີ້ອ້າຍມາດຶງເພ ດຶງງ່າໄມ້ມັນ ບໍ່ ນີ້ ນີ້ ດຶງອອກໄດ້ບໍ່ ມັນແຫ້ບາດນີ້ ນັ້ນ. ໝົດແລ້ວນ້ຳນີ້ເນາະ ໝົດລະ. ລົມແຮງໆ ມື້ນີ້ກໍໄດ້ ຢ່າມັນລາມໃສ່ເຮືອນໃສ່ຊານ ເຮືອນຫຼັງນັ້ນແຮ່ງແຕ່ກຳລັງກໍ່ ໂອ້ຍເນາະ ວ່າເຮືອນຫຼັງນັ້ນແຮ່ງແຕ່ກຳລັງກໍ່ສ້າງເນາະ ເຮືອນໃຜເດ້. ຄັນເຮົາອັນນັ້ນຍັງວ່າຫົດໃສ່ກົກເສົານະເນາະ ເຮົາຫົດນ້ຳໃສ່ກົກເສົາອັນນັ້ນໄຄເດ້ ມັນຈັ່ງບໍ່ ຄັນມັນບໍ່ໄໝ້ດອກ ມັນຫັກ ມັນເປັນ ແສບຕາຄູ່ກັນເດ້ ຫັດໃຈບໍ່ ຫຍັບອອກອ້າຍ ລົມມາແຮງຂະໜາດພີ່ນ້ອງເອີຍ. ລົມແຮງ. ຄວັນກຶບກອມ. ຕະລາຍແທ້ນະ. ມາດັບໄຟຜູ້ສາວກໍໄດ້. ໄຟເຫັນບໍ່ຫາ ຫັ້ນເດ ເອົາແມ່ ໄປແມ່ ເອົາ ມັນແປວໄຟມັນໄດ້ໜ້ອຍໜຶ່ງ ມັນກໍຕິດ. ລະວັງ ກໍມີເປວໄຟ. ຄວາມແຮງມັນເປັນອັນເຕີດນະ. ປະຊາຊົນ ເພາະວ່າມັນນັ້ນຄວາມແຮງປິວໄປໃສ່ຮອດຕົ້ນໄມ້ພຸ້ນ ພີ່ນ້ອງເອີຍ ສູງບໍ່ສູງກໍໄດ້. ຄລິບເຮົາກໍຈົບພຽງເທົ່ານີ້ເດີພີ່ນ້ອງເດີ ຈົບຄລິບກ່ອນ. ມີແຕ່ໃຫ້ທຸກຜູ້ທຸກຄົນລະມັດລະວັງເນາະ ຍາມແລ້ງຍາມລົມແບບນີ້ເນາະ ລະມັດລະວັງເດີ ເກີດອັກຄີໄພລະອັນຕະລາຍເນາະ ເອົາຫຍັງບໍ່ໄດ້ເດ້. ອັນນີ້ກໍຍັງລົມບໍ່ແຮງເນາະ ຂໍໃຫ້ທຸກທ່ານປອດໄພເດີ ໂຊກໝານລວຍ. ຄລິບໜ້າເຈີກັນໃໝ່ເນາະ ເປັນບົດສະຕິເນາະ ສະຕິເຕືອນໃຈ.